ສະບາຍດີທ່ານຜູ້ຊົມທີ່ເຄົາລົບ, ມື້ນີ້ທາງທີມງານໂທລະພາບແຂວງອຸດົມໄຊຂອງພວກເຮົາ ກໍໄດ້ມາສຳຜັດກັບບັນຍາກາດຕົວຈິງທີ່ວັດປ່າຮອຍພະບາດ ເຊິ່ງຕັ້ງຢູ່ທີ່ບ້ານລ່ອງຍາ ເມືອງໄຊ ແຂວງອຸດົມໄຊ, ຫ່າງຈາກເທດສະບານແຂວງມາທາງທິດຕາເວັນອອກປະມານ 25 ກວ່າກິໂລແມັດ. ເຊິ່ງເປັນສະຖານທີ່ທີ່ວ່າສວຍງາມ, ເປັນວັດທີ່ວ່າມີຄວາມສະຫງົບ ແລະ ເປັນບ່ອນທີ່ວ່າສຶກສາປະຕິບັດທຳ, ເປັນສູນຮວມໃຈຄວາມສາມັກຄີຂອງທົ່ວປວງຊົນ. ເຊິ່ງວ່າລາຍລະອຽດຄວາມເປັນໄປເປັນມາຄືແນວໃດນັ້ນ, ເຮົາໄປຮັບຊົມພ້ອມໆກັນເລີຍ. ທຳອິດມາສ້າງກະເປັນສັດທາມາຈາກເມືອງໄຊເຮົາ ແລ້ວກະມີສາທຸແລງ ເພິ່ນມາແຕ່ພຸ້ນແຫຼະ ມາແຕ່ສາລະວັນ ມາແລ້ວ ໂອ້ຍ ມາເຫັນບ່ອນນີ້ເໝາະສົມ ເປັນບ່ອນໜຶ່ງມາກະເປັນບ່ອນທຳມະຊາດ ອາກາດກະສົດຊື່ນ ມີຄວາມສະຫງົບດີ ກະເລີຍເຫັນຄວາມສຳຄັນ ຢາກມາສ້າງພະພຸດທະຮູບໃຫຍ່ ກະຄືເພິ່ນ ອົງປະທານພອນກະຄືອົງນອນຢູ່ ເຮັດອົງໜຶ່ງຂຶ້ນ ແລ້ວກະລະດົມທັງສັດທາໃຫຍ່ ກະຄືພໍ່ປັນ ແລ້ວກະແມ່ຫຼວງປັນຄຳ ພ້ອມດ້ວຍຄະນະ ແລ້ວກະຊາວເມືອງໄຊເຮົາ ແລ້ວກະພ້ອມດ້ວຍເຈົ້າພາບ ກະຄືບ້ານດົງຢາເຮົາ ຜູ້ໃດມີເທົ່າໃດ ກະໄດ້ອອກເຫື່ອແຮງກັນ ຜູ້ລະເລັກລະນ້ອຍ ເກັບກ້ອນຫີນ ຜູ້ລະກ້ອນສອງກ້ອນ ເພື່ອມາສ້າງພະພຸດທະຮູບໃຫຍ່. ຫຼັງຈາກສ້າງພະພຸດທະຮູບໃຫຍ່ແລ້ວ ແລ້ວກະສະຫຼອງ ກະຄືສົມໂພດພະເນາະ ສົມໂພດພະພຸດທະຮູບໃຫຍ່ ພ້ອມດ້ວຍຮອຍພະບາດ ແລ້ວກະນິມົນທັງພໍ່ແມ່ຄູບາອາຈານ ແຕ່ລະບ່ອນແຕ່ລະທີ່ ບໍ່ວ່າທັງສາທຸໃຫຍ່ຈັນທະລິນ ຢູ່ຫຼວງພະບາງ ເປັນປະມຸກປະທານ ແລ້ວກະຮອງມາກະສາທຸແລງ ສາທຸເຜີຍ ແລ້ວກະຄະນະ ອພສ ເມືອງໄຊເຮົາ ແລ້ວກະທັງພໍ່ແມ່ຄູບາອາຈານອ້ອມຂ້າງ ແລ້ວກະອອກຕົນຍາດໂຍມ ຊາວບ້ານດົງຢາເຮົາ ແລ້ວກະພີ່ນ້ອງທາງເມືອງໄຊ ມາແລ້ວກະຜູ້ໃດມີຈິດໃຈໃສສັດທາ ມີເປັນນ້ຳບໍ່ ເປັນປັດຈຸປັດໄຈບໍ່ ຢາກມາຖວາຍໃຫ້ທາງພໍ່ແມ່ຄູບາອາຈານ ຢາກມາຖວາຍເພື່ອສ້າງສາພັດທະນາອີກຕື່ມ. ອັນນັ້ນກະຄືຄວາມເປັນມາຂອງວັດປ່າຮອຍພະບາດ ແລ້ວກະເຖິງມາຮອດປັດຈຸບັນນີ້ ແລ້ວກະທາງພະອາຈານໃຫຍ່ສີທົນ ໄຊຍະວົງສອນ ທາງຄະນະ ອພສ ທາງຄະນະໂຄງການ ຄພພ ພຸ້ນແຫຼະ ເພິ່ນເປັນຫົວໜ້າເຜີຍແຜ່ສິນລະທຳປັດຈຸບັນນີ້ ກະເຫັນຄວາມສຳຄັນ ມາເຫັນຄວາມສຳຄັນ ມາເຫັນວັດປ່ານີ້ ໂອ້ ຖືກໃຈ ຢາກສ້າງວັດປ່ານີ້ເປັນວັດວິປັດສະນາກຳມະຖານຢູ່ໃນແຂວງພາກເໜືອເຮົາ ກະເລີຍໄດ້ສົ່ງທັງພໍ່ແມ່ຄູບາອາຈານເຮົາມາຈຳພັນສາ ກະຄືທັງຄູບານີ້ ແລ້ວກະທັງຍາຫຼຽງ ພ້ອມດ້ວຍຍາພໍ່ ໄດ້ມາປະຈຳຢູ່ໃນສະຖານທີ່ນີ້ ເພື່ອເຮົາຈະໄດ້ສ້າງສາພັດທະນາວັດວາອາຮາມນີ້ ໃຫ້ມັນຮຸ່ງເຮືອງເຫຼືອງເຫຼື້ອມຢູ່ໃນຫົກແຂວງພາກເໜືອເຮົາເນາະ. ເພາະສະນັ້ນແລ້ວ ທ້າຍສຸດນີ້ ກໍຂໍຝາກຝັງເຖິງອອກຕົນຍາດໂຍມ ຜູ້ໃດມີຈິດໃຈໃສສັດທາເຫຼື້ອມໃສມາລາ ຢາກມາກິນມາທານ ບໍ່ວ່າມີປັດຈຸປັດໄຈ ເຄື່ອງໂພຊະນະອາຫານຕ່າງໆ ກໍແລ້ວແຕ່ ເພື່ອມາ ເຮົາມາສ້າງບຸນສ້າງກຸສົນນຳກັນ ກໍຂໍວິງວອນເອົາສິ່ງສັກສິດໃນສະກົນລະໂລກນີ້ ພ້ອມດ້ວຍປູພະບາດນີ້ ຈົ່ງໄປປົກປັກຮັກສາອອກຕົນຍາດໂຍມ ໃຫ້ມີແຕ່ຄວາມສຸກຄວາມຈະເລີນ ຫາຍເຄາະຫາຍເຂັນຫາຍກຳຫາຍເວນ ຖ້າປາດຖະໜາສິ່ງໜຶ່ງປະການໃດ ຖ້າເປັນໄປໃນທາງທີ່ຊອບ ປະກອບໃນສິນໃນທຳ ນຳຕົນໄປສູ່ຄວາມສຸກຄວາມຈະເລີນ ກໍຂໍໃຫ້ເພິ່ນມີອາຍຸ ວັນນະ ສຸຂະ ພະລະ ເບິດທຸກຕົນທຸກຄົນກໍຂ້າເທີ້ນ. ສາທຸ ສາທຸ ອະນຸໂມທາມິ. ທ່ານຜູ້ຊົມທີ່ເຄົາລົບ, ທີ່ບັນດາທ່ານໄດ້ຮັບຊົມຜ່ານໄປແລ້ວນັ້ນ ກໍຄືປະຫວັດຄວາມເປັນມາຂອງວັດປ່າຮອຍພະບາດ ເຊິ່ງຕັ້ງຢູ່ບ້ານລ່ອງຍາ ເມືອງໄຊ ແຂວງອຸດົມໄຊ. ຖ້າທ່ານໃດຢາກມາກໍສາມາດມາໄດ້, ຫ່າງຈາກເທດສະບານແຂວງອຸດົມໄຊ ມາທາງທິດຕາເວັນອອກປະມານ 25 ກວ່າກິໂລແມັດ. ສຳລັບມື້ນີ້ ການລາຍງານຂອງທີມງານໂທລະພາບແຂວງອຸດົມໄຊມາຮອດນີ້ກໍສິ້ນສຸດລົງພຽງເທົ່ານີ້. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.